ຄັບ ສະຫວັດດີພໍ່ແມ່ພີ່ນ້ອງ, ວັນນີ້ມາພົບກັບຂ້າພະເຈົ້າເຊັ່ນເຄີຍ ຕາມຊ່ອງຊາຍມາສະຕາຍເນາະ. ວັນນີ້ຈະພາພີ່ນ້ອງມາຮັບຊົມບັນຍາກາດໃນການຂົນເຂົ້າໄຮ່ຂອງຂ້າພະເຈົ້າ. ພໍດີເຮົາມາເບິ່ງກັນເລີຍ. ຫຼານສາວສອງຄົນ ຂົນອັນນັ້ນໝາກແຕງກັບໝາກອຶ ແລ້ວກະໝາກຜັກເນາະ. ກຳລັງຮອດແຄມໄຮ່ນີ້ລະພີ່ນ້ອງ. ເມື່ອຍບໍ່? ເປັນເຂົ້າຕາໜຽນເນາະ ກຳລັງຕັດໃໝ່ໆເມື່ອກີ້. ນີ້ແຫຼະເຂົ້າຕາໜຽນທີ່ເຂົາເຮັດເລົ້າໄຮ່. ໝາກອຶ ໝາກຟັກນີ້. ຣານເບິ່ງເນາະ ກະລານກະ. ຮອດແລ້ວ ນີ້ແຫຼະເຂົ້າທີ່ພວກເຮົາຈະຂົນເນາະ ກະລານເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 10 11 12 13 14 15 ຍັງ 15 ຊອກ 16 ຊອກ. ເມື່ອຍຫຼາຍ. ບັນຍາກາດ ແດດລົມ ປະສົມເຂົ້າກັນ ຮ້ອນຮົນ. ຍົກອັນສອບນ້ອຍໆ ໃສ່ຢູ່ເທິງນະ ເອົາລົງ. ຫຼານສາວ. ຊຳປົງປຶ ປາກແຂວໂລເທິງ. ເຮົາຈະຂົນເຂົ້າໄປຮອດອັນນັ້ນ ທາງລົດມາໄດ້ເນາະ. ຫຼັງຈາກນັ້ນເຮົາກະເອົາຂຶ້ນໃສ່ລົດ ລົດຊິງ ລົດຊິງບໍ່ທັນມາ. ມະຣຸສ ມະຣຸສ ເບິ່ງ ລອງເບິ່ງ ກາມັນໃຫຍ່ສ່ຳໃດ. ໂອ້ຍ ໄດ້ບໍ່? ໂອ້ ໂອ້ ໜັກ ໜັກ ໄປ ໄປ ໄປກ່ອນ. ໂອ້ຍ ຍ່າງໄປ ໄລຍະທາງໃນການຂົນປະມານ 500 ແມັດເນາະ ບໍ່ໄກ ແລ້ວກໍບໍ່ໄກ ລົງຄ່ອຍລ້ວນໆ ບໍ່ມີຂຶ້ນພູ. ແລະ ວິຖີຊີວິດຊາວຊົນນະບົດ ຊາວບ້ານນອກນະ ໃນການທຳມາຫາກິນໃຫ້ ຄັນບໍ່ເຮັດກໍບໍ່ມີກິນ. ຄືວ່າບໍ່ໜັກປານໃດ ຊອບເມື່ອກີ້ນີ້ຄືວ່າໜັກ. ເມື່ອຍບໍ່? ເຮີ້ຍ ເບິ່ງຫັ້ນ ຜູ້ບ່າວເຈຍເຂົ້າ ຜູ້ບ່າວເຖົ້າ ໄປໄວໆເລີຍ. ທັງເມື່ອຍທັງມ່ວນ. ນີ້ ຮອດອັນຫ້ວຍດາກຈຣຽງ ຫ້ວຍນ້ຳຈຣຽງຫັ້ນນະ. ຫ້ວຍນີ້ກໍມີປາຄືກັນນະ ແຕ່ວ່າເຂົາຄະລຳ ປະຊາຊົນເຂົາຄະລຳ ເຂົາບໍ່ກິນ ເພາະວ່າແຕ່ກີ້ຫັ້ນ ເຂົາຂ້າຄົນຢູ່ອັນນັ້ນ ຢູ່ບ່ອນບໍ່ມັນ ຂ້າຄົນອັນນັ້ນ ຜີປອບວ່າຊັ້ນຊະ ຄົນເປັນປອບເປັນອີ່ຫຍັງ. ເຂົາກໍເລີຍບໍ່ກິນ. ໂອ້ຍ ຈຸດເຕົ້າໂຮມ ລົດທາງລົດມາແລ້ວ. ໂຊເຟີກຳລັງອັນນັ້ນ ເຊັກລົດ.